ດ່ານພາສີສາກົນບໍ່ເຕັນ ຂຶ້ນກັບພາສີປະຈຳແຂວງຫຼວງນ້ຳທາ, ກົມພາສີກະຊວງການເງິນ, ເຊິ່ງເຮັດໜ້າທີ່ຈັດຕັ້ງປະຕິບັດຈັດເກັບລາຍຮັບພາສີເຂົ້າງົບປະມານແຫ່ງລັດຕາມລະບຽບກົດໝາຍ ໃຫ້ມີຄວາມຖືກຕ້ອງ, ສອດຄ່ອງ, ຄົບຖ້ວນ, ໂປ່ງໃສ ແລະ ທັນຕາມກຳນົດເວລາ. ການຈັດຕັ້ງປະຕິບັດວຽກງານພາຍໃນດ່ານສາກົນບໍ່ເຕັນ, ສິ່ງທີ່ພົ້ນເດັ່ນຂອງດ່ານພາສີສາກົນບໍ່ເຕັນ ກໍຄືການຈັດຕັ້ງປະຕິບັດການຈັດເກັບລາຍຮັບເຂົ້າງົບປະມານຫັ້ນ, ເຮົາກໍໄດ້ຮັບມອບແຜນປະຈຳປີຫັ້ນ 2712 ຕື້ກວ່າກີບ, ສາມາດຈັດເກັບເຂົ້າລາຍຮັບໄດ້ທັງໝົດຫັ້ນ 3211 ຕື້ກວ່າກີບ ຫຼືວ່າເທົ່າກັບ 118.41% ຂອງແຜນການເນາະ ປີ 2025 ນັ້ນ. ທຽບໃສ່ກັບໄລຍະດຽວກັນຂອງປີ 2024 ກໍຖືວ່າເພີ່ມຂຶ້ນຢູ່ 29.30% ຫຼືເທົ່າກັບ 727 ຕື້ກວ່າກີບ. ໃນນັ້ນລາຍຮັບຈາກທາງລົດໄຟກໍກວມເອົາຢູ່ປະມານ 33.25%. ສ່ວນການຈັດເກັບລາຍຮັບຂອງງົບປະມານ 3211 ຕື້ກວ່າກີບນີ້ ເຮົາກໍສາມາດແຍກ ຫຼືວ່າເປັນສະຖິຕິ ຫຼືວ່າເປັນການວິໄຈລາຍຮັບໄດ້ດັ່ງນີ້ເນາະ. ສິນຄ້າສົ່ງອອກປະເພດເຄື່ອງປ່າຂອງດົງ ມັນຈະກວມເອົາຢູ່ປະມານ 0.19%. ສິນຄ້າສົ່ງອອກປະເພດແຮ່ທາດກໍຈະກວມເອົາຢູ່ປະມານ 6.94%. ສິນຄ້າປະເພດນ້ຳມັນເຊື້ອໄຟກໍກວມເອົາຢູ່ 0.08%. ສິນຄ້ານ້ຳມັນຫຼໍ່ລື່ນກໍກວມເອົາຢູ່ປະມານ 0.23%. ສິນຄ້າປະເພດພາຫະນະເປັນຄັນທີ່ຄ່ອນຂ້າງຈະຫຼາຍນີ້ 42.02%. ສິນຄ້າປະເພດພາຫະນະເປັນຊິ້ນສ່ວນ ຫຼື ອາໄຫຼ່ຫັ້ນ ກວມເອົາຢູ່ປະມານ 1.50%. ສິນຄ້າປະເພດອາໄຫຼ່ກວມເອົາຢູ່ປະມານ 2.75%. ສິນຄ້າປະເພດເຄື່ອງວັດສະດຸກໍ່ສ້າງກວມເອົາຢູ່ 14.61%. ສິນຄ້າປະເພດເຄື່ອງໄຟຟ້າກໍກວມເອົາຢູ່ 0.5%. ສິນຄ້າອຸປະໂພກບໍລິໂພກກໍກວມເອົາຢູ່ 22.59%. ສິນຄ້ານຳເຂົ້າເພື່ອສົ່ງອອກກໍກວມເອົາຢູ່ 0.11%. ຄ່າປັບໃໝກວມເອົາຢູ່ 0.33%. ຄ່າທຳນຽມຕ່າງໆກວມເອົາຢູ່ 0.98%. ຄ່າທຳນຽມສິນຄ້າຜ່ານແດນກວມເອົາຢູ່ 0.59%. ຄັງແຮນ້ຳມັນເຊື້ອໄຟກວມເອົາຢູ່ 0.02% ເນາະ. ສ່ວນລາຍຮັບຕົ້ນຕໍໄດ້ມາຈາກສິນຄ້າສົ່ງອອກປະເພດເຄື່ອງປ່າຂອງດົງ, ສິນຄ້າສົ່ງອອກປະເພດແຮ່ທາດ, ສິນຄ້າປະເພດນ້ຳມັນເຊື້ອໄຟ, ນ້ຳມັນຫຼໍ່ລື່ນ, ພາຫະນະເປັນຄັນ, ພາຫະນະເປັນຊິ້ນສ່ວນອາໄຫຼ່, ເຄື່ອງກໍ່ສ້າງ, ເຄື່ອງໃຊ້ໄຟຟ້າ, ອຸປະໂພກບໍລິໂພກ ແລະ ຄັງແຮນ້ຳມັນເຊື້ອໄຟຈຳນວນໜຶ່ງ. ຄຽງຄູ່ກັນນີ້, ດ່ານພາສີສາກົນບໍ່ເຕັນໄດ້ຫັນເປັນດິຈິຕອນ, ໂປ່ງໃສ, ທັນສະໄໝ, ວ່ອງໄວໃນການບໍລິການຮອບດ້ານ. ການຈັດຕັ້ງ ແລະ ຜັນຂະຫຍາຍວຽກງານຫັນເປັນທັນສະໄໝນີ້ ກໍເປັນວຽກງານຄ່ອນຂ້າງຈະມີຄວາມຮີບດ່ວນ ແລະ ກໍມີຄວາມຈຳເປັນຫັ້ນແຫຼະເນາະ. ຈຸດປະສົງກໍເພື່ອອຳນວຍຄວາມສະດວກໃຫ້ແກ່ກັບຜູ້ນຳເຂົ້າສົ່ງອອກຫັ້ນ ຫຼືວ່າຜູ້ເດີນທາງເນາະ ຜ່ານດ່ານຊາຍແດນ ໃຫ້ມີຄວາມສະດວກ, ວ່ອງໄວ, ໂປ່ງໃສ ແລະ ກໍສາມາດກວດສອບໄດ້. ພາສີປະຈຳແຂວງ ກໍຄືທາງດ່ານເຮົາກໍມີເຄື່ອງມືທັນສະໄໝນີ້ ນຳໃຊ້ເຂົ້າໃນລະບົບຕ່າງໆ ເຂົ້າໃນວຽກງານວິຊາສະເພາະ ຕົວຢ່າງເຊັ່ນ ລະບົບແຈ້ງພາສີປະຕູດຽວແຫ່ງຊາດຫັ້ນເນາະ ແລ້ວກໍມີເຄື່ອງກວດກາລະບົບສາຍແສງ ກໍຄືສະແກນເນີຫັ້ນ ແລ້ວກໍນຳໃຊ້ເຂົ້າໃນລະບົບການບໍລິຫານຄວາມສ່ຽງ. ຕົວຢ່າງປັດຈຸບັນນີ້ຄືເຮົາເວົ້າແຫຼະ ບັນດາສິນຄ້ານັບມື້ຫຼາຍ ຄັນສິນຄ້ານັບມື້ຫຼາຍ ເຮົາຊິໄປໃຈ້ໄປກວດຢູ່ ມັນກໍບໍ່ທັນກິນ ມັນຕ້ອງໄດ້ບໍລິຫານຄວາມສ່ຽງ. ອັນໃດທີ່ມັນບໍ່ມີຄວາມສ່ຽງ ເຮົາກໍຜ່ານເອັກຊະເຣຫັ້ນເປັນຫຼັກ. ອັນຈຸດທີສາມນີ້ກໍຈະຄືວ່າມີລະບົບໃບຂົນຫັ້ນ ໃບຂົນລີຟ້າຫັ້ນເນາະ ເຊື່ອມຕໍ່ກັບລະບົບການແຈ້ງພາສີໂດຍສັງເຂບ ຫຼືວ່າລະບົບຄຸ້ມຄອງສາງສິນຄ້າຫັ້ນ. ຈຸດຕໍ່ມານີ້ກໍແມ່ນວ່າມີລະບົບຕິດຕາມພາຫະນະຂົນສົ່ງ ລົດທ່ອງທ່ຽວຢ້ຽມຢາມ ຫຼືວ່າຕູ້ສິນຄ້າ ເຂົາຮ້ອງວ່າ ບ 53 ຫັ້ນ ຢູ່ດ່ານພາສີບໍ່ເຕັນໄທເຮົານີ້ ຫຼືວ່າດ່ານປາງໄຮ ມັນໄດ້ຕິດນຳກັນເດ້. ສ່ວນຈຸດຕໍ່ໄປນີ້ກໍຖືວ່າລະບົບຊິງຊັງທີ່ທັນສະໄໝເນາະ ກໍຖືວ່າເປັນ ເຮົາກໍໄດ້ຕິດຊັງສິນຄ້າເຄື່ອງຂອງຜ່ານດ່ານສາກົນນີ້ ຕົວຢ່າງກ່ຽວກັບອັນໃດທີ່ວ່າເປັນຫົວໜ່ວຍສະຖິຕິເປັນນ້ຳໜັກຫັ້ນ ເຮົາກໍເອົາເຂົ້າຕາຊັງ ຕົວຢ່າງ ເພື່ອມາສົມທຽບໃສ່ກັບໃບແຈ້ງພາສີເປັນລາຍລະອຽດຫັ້ນເນາະ. ແລ້ວກໍການຊຳລະສະສາງຄ່າພາສີອາກອນເນາະ ຄ່າທຳນຽມ ຄ່າບໍລິການຕ່າງໆ ດ້ວຍລະບົບສະມາດແທັກຫັ້ນເນາະ ແລ້ວກໍແຟສແທັກຫັ້ນເນາະ ແລ້ວກໍ LNSW ຫຼືວ່າອີຊີພາສຫັ້ນເນາະ ແລ້ວກໍມີການຕິດຕາມການຫັກລົບແຜນການນຳເຂົ້າວັດຖຸອຸປະກອນຕາມນະໂຍບາຍສົ່ງເສີມການລົງທຶນ ກໍຮ້ອງວ່າມາສເຕີລິດຫັ້ນເນາະ.